ບ່ອນອັນເຈົ້າໂດດສະລິງ. ບູລາກູນ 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 3 ທຸກຄົນ ຮອດແລ້ວເນາະ ຢູ່ທີ່ບ້ານໂພນໄຊ ເມືອງວັງວຽງ ແຂວງວຽງຈັນ ສປປ ລາວເດີທຸກຄົນ. ກໍສະບາຍດີທຸກຄົນເນາະ ສະບາຍດີອີກຄັ້ງ. ກະບັດນີ້ບ່າວດວງກໍຈະພາທຸກຄົນໄປເບິ່ງອັນ ບູລາກູນ ບູລາກູນ 3 ຫຼືວ່າອ່າງວ່າຍນ້ຳແຫ່ງທີ 3 ເນາະ ທີ່ເມືອງວັງວຽງ ຢູ່ບ້ານນາໄຊ ຢູ່ບ້ານນາໄຊ ເມືອງວັງວຽງທຸກຄົນ. ກະຫ່າງຈາກຕົວເມືອງມາກະປະມານວ່າ 15 ກິໂລປະມານນີ້ເນາະ. ວ່າໄກຫຼາຍ ຫຼາຍຄົນບໍ່ຢາກມາເນາະ ວ່າ ເອົາ ໄປເບິ່ງນຳກັນທຸກຄົນ. ຕອນນີ້ກໍຖືວ່າມາຮອດປາກຖ້ຳເນາະ ຫຼືວ່າຮອດດ່ານ ບໍ່ແມ່ນປາກຖ້ຳ ບູລາກູນ ອ່າງວ່າຍນ້ຳ ນະ ຄືກັນ. ກໍຖືວ່າກ່ອນຜ່ານດ່ານນີ້ກໍ 20,000 ກີບ 20,000 ກີບ ແທັກຊີ 20,000 ກີບເນາະ. ຜູ້ໜຶ່ງຫວາ? ຜູ້ໜຶ່ງເທົ່າໃດແມ່ນ? ຜູ້ໜຶ່ງ 20,000 ຂໍຫຼຸດ. ໂອ້ ເຂົາເກັບເປັນອັນນີ້ເນາະ ຢູ່ພີ້ເນາະ ບໍ່ເກັບເປັນຄັນລົດເນາະ. ຜູ້ໜຶ່ງ ທຸກຄົນເນາະ ພາບຜ່ານນີ້ເຂົ້າມາເບິ່ງ ຜູ້ໜຶ່ງ 20,000 ກີບ. ກໍຫຼາຍບ່ອນກໍແຕກຕ່າງກັນ ບາງບ່ອນກໍ ຄົນຄືຢູ່ອັນໄປບູລາກູນ 4 ຜ່ານຂົວເນາະ ຖ້າຜ່ານຂົວ ແລ້ວກໍຜ່ານເຂົ້າຖ້ຳ ມີສອງບ່ອນຜ່ານ. ແຕ່ມາພີ້ນີ້ຖືວ່າໄດ້ເສຍຜູ້ໜຶ່ງ 20,000 ກີບ. ແມ່ນເງິນບາດເທົ່າໃດແມ່ນ? ບູລາກູນ 40 50 ນີ້ນະ. ເອີ 40 ບາດ 40 ບາດຫວາ? 40 ບາດເນາະ ແຫຼະ 40 35 ນີ້ ມັນເທົ່າລະອັນ 20,000 20,000 20,000 20,000 ຄ່າຜ່ານດ່ານ 20,000 ຜ່ານດ່ານທ່ຽວຊົມ. ໂອ້ ທຸກຄົນ ແຕ່ວ່າຢູ່ນີ້ອັນນັ້ນເນາະ ມີແຂກມາຫຼາຍ ແຕ່ວ່າອັນອ່າງວ່າຍນ້ຳໂຕບູລາກູນ 3 ນີ້ເນາະ ອ່າງວ່າຍນ້ຳ 3 ນີ້ ບູລາກູນ 3 ນີ້ ແຕ່ວ່າມາເບິ່ງລົດນະເນາະ ລົດໃຫຍ່ກໍຫຼາຍ ແລ້ວລົດຈັກກໍຫຼາຍ. ລົດຮັບທົວກໍຫຼາຍ. ຮອດແລ້ວບັດນີ້. ອ້າວ ພະນັກງານຈະເອົາເງິນສົ່ງຄືນ. ໂອ້ຍ ລືມກະເປົາແມ່ນ. ພະນັກງານຈະເອົາເງິນສົ່ງຄືນ ຂ້າໄປເຂົ້າເບິ່ງ. ໂອ້ ເຂົ້າຫຼາຍບ່ອນ ໝົດຫຼາຍເຕີບ. ຫຼາຍຄົນເນາະ ຢູ່ພີ້ເນາະ. ຮະ? ກະເບິ່ງບໍລິເວນຮອບໆຫັ້ນນີ້ແຫຼະ. ໂອ້ ບ້ານເຮົາລະບໍ່ຫັ້ນນະ? ໂອ້ ອັນ ຈູແກ້ຈູເກົ້າມື້ວານນີ້ລະບໍ່ຫັ້ນນະເນາະ? ແກ້ຈູເກົ້າມື້ວານນີ້ຢູ່ ເມົາເລີຍຫວາ? ເມົາສອງມື້ເລີຍ. ເອົາ ທຸກຄົນ ກະດຽວນີ້ກະຖືວ່າບ່າວດວງກະພາທຸກຄົນເນາະ ມາຮອດອັນ ໂມລະກູນເນາະ ໂມລະກູນ ໂມລະກູນ 3 ທຸກຄົນເນາະ ຖືວ່າມາບໍລິເວນນີ້ມີຄົນຫຼາຍທຸກຄົນ ມີຄົນຫຼາຍເນາະ. ໄປເນີ. ໄປກະເດີແມ່ນເຮົາ ໄປ ໄປກ່ອນເຮົານະ ພານຳທາງແມ. ໂມລະກູນ. ອັນຫັ້ນກະໝໍ້ຫວາ? ໂອ້ ນີ້ມັນນັ້ນເດ້ ມັນຂຽວດີເນາະ ຫຼາຍຄົນເຂົ້າມາ. ຮະ? ໂອ້ ເຂົາ ຮະ? ໂອ້ ມີປາຢູ່. ອ້າງວັງເພີເຮົາກະຍັງວ່າປາ. ຮະ? ມີປາ. ຫວ່າງນັ້ນຈັກມືດໄດ໋ ຫວ່າງນັ້ນ. ນ້ຳນີ້ມັນກໍອອກມາຈາກຕີນຜາຄືກັນບໍ່? ຄືດຽວໝົດ ສາມບ່ອນ ສອງບ່ອນ. ຄືວ່າເປັນນ້ຳອອກແຕ່ຕີນເຂົາຕີນຜານີ້ ມັນເປັນເຮັດໃຫ້ນ້ຳເຢັນເນາະ. ວ່າມັນຜ່ານຜາອອກມາແລ້ວມັນຈະສີນີ້. ຖືວ່າຊາວຕ່າງຊາດຈະຫຼາຍທຸກຄົນເນາະ ໂມລະກູນ ວ່າຊາວຕ່າງປະເທດຫຼາຍທຸກຄົນເນາະ ຕ່າງຊາດຕ່າງປະເທດ. ຕ່າງຊາດແມ່ນຜູ້ເຖົ້າຮ້າຍໃຫ້ເດັກນ້ອຍ ຕ່າງຊາດຕ່າງເສັ້ນເທົ່ານັ້ນ. ແຕ່ວ່າໂຕນີ້ກະມີຄົນມາທ່ຽວ ມາອີກຫຼາຍທຸກຄົນເນາະ. ວ່າໂຕນີ້ນ້ຳຈະໃສທຸກຄົນເນາະ ນ້ຳຈະໃສ ໂຕທີ່ພັດ. ມັນບໍ່ໃຊ່ຕັບອັນນີ້ ຢ່າໄປສູນນະ ຕົກພຸ້ນເລີຍແມ່ນ. ຄົນຫຼາຍທຸກຄົນເນາະ ມື້ນີ້ ແຕ່ວ່າ ຝຣັ່ງ ອັງກິດຫຼາຍເນາະ ເຂົາເຈົ້າມາອາບມາລອຍນ້ຳ. ຊ່ວງນີ້ກໍຖືວ່າຢູ່ທາງວັງວຽງເນາະ ອາກາດຮ້ອນ ແຕ່ວ່າມີນ້ຳເຢັນນ້ຳໃສໃຫ້ອາບ. ຂໍ້ແນະນຳເນາະທຸກຄົນເນາະ ນີ້ກໍຖືວ່າເປັນຂໍ້ແນະນຳທີ່ວ່າກ່ອນຈະເຂົ້າມາຫຼິ້ນອ່າງວ່າຍນ້ຳແຫ່ງນີ້ເນາະ ກໍຕ້ອງໄດ້ເບິ່ງອ່ານປ້າຍເນາະ ວ່າຮູ້ກົດລະບຽບຂອງເຂົາເຈົ້າກ່ອນທຸກຄົນ. ນ້ຳເນາະ ກໍບໍ່ຮູ້ວ່າເຂົາເຈົ້າປະສົມໄດ້ບໍ່ນ້ຳ ຫຼືວ່ານ້ຳນີ້ເປັນນ້ຳທີ່ເກີດມາຈາກຜາບໍ່ ຈາກເຂົາ ແລ້ວພາໃຫ້ມັນໃສ ມັນເຢັນບໍ່ ຫຼືວ່າມັນຂຽວບໍ່ເນາະທຸກຄົນ ຫຼືວ່າແນວໃດ ຫຼືວ່າມີແນວປະສົມ. ຄົນຫຼາຍໆເນາະ ມາຫຼາຍ. ມີທັງຄົນລາວແດ່ເນາະ ຄົນຕ່າງປະເທດແດ່ ຄົນອາຊີແດ່ ຄົນອາຟຣິກາແດ່ ບໍ່ແມ່ນ. ໂອ້ ດົນມາຊິຫັກໄດ້ໃໝ່ ໃໝ່ເດ້. ຫັກຄົນລະປ່ຽນ ບໍ່ແມ່ນເຫຼັກໃໝ່ ເຫັນບໍ່ ມັນຂີ້ເອັນ ໂອ້ ມັນຢູ່ນຳໄອ້ຈ້ອງສຸກກວ່າໄຮ່ພຸ້ນນີ້. ໄປ ຍ່າງໄປເພື່ອໄປອັນນັ້ນພຸ້ນໄປ. ຢ່າບັງ ກິນບາງດຽວຢູ່ເນາະ. ຮະ ເປັນແທ້ໄປນັ້ນກໍ ແຕ່ວ່າທຸກຄົນເນາະ ມາບໍລິເວນນີ້ກະຄົນຫຼາຍໆ ເປັນຕາມ່ວນ. ແລ້ວມີບ່ອນອັນນັ້ນໃຫ້ໄຕ່ເດ້ ເຂົາເຈົ້າເນາະ ບ່ອນເຂົາເຈົ້າເພິ່ນນັ່ງຢູ່ເນາະ. ແຕ່ວ່າບ່າວດວງກໍບໍ່ກ້າຖ່າຍເນາະ ຢ້ານເຂົາເຈົ້າຈະເວົ້າໃຫ້. ປິ່ນໄປຫາເຂົາເຈົ້າ ຢ້ານເຂົາເຈົ້າຮ້າຍເຮີ້. ກໍມີຄົນຫຼາຍທຸກຄົນເນາະ ເປັນຕາມ່ວນແທ້. ຜູ້ໃດກໍກ້າແກະເຄື່ອງຫຼາຍໂພດ ບໍ່ກ້າຖ່າຍ. ຍ່າງໄປຫັ້ນກໍຍັງຊິບໍ່ຮອດເດີ. ບໍ່ໄດ້ດອກ. ພຸ້ນນະທຸກຄົນເນາະ ພຸ້ນຈະເປັນບ່ອນອັນເຂົາເຈົ້າອັນໂດດສະລິງ. ເນາະ ຜູ້ໃດຢາກມາທ່ຽວມານັ້ນກໍມາເດີທຸກຄົນເນາະ ແຕ່ວ່າມາຂີ່ສະລິງ ຖ້ຳ ແລະ ຈຸດຊົມວິວທຸກຄົນເນາະ. ອັນນີ້ຈະເປັນຖ້ຳ ເປັນຈຸດຊົມວິວ. ແຕ່ວ່າຖ້ຳກໍມີອັນບ່ອນທີ່ມີຫີນຊໍ່ໃຫ້ເບິ່ງຢູ່ເນາະ ແຕ່ວ່າກໍຍັງບໍ່ເຂົ້າຖ້ຳເນາະ. ມື້ນີ້ກໍຈະມາເບິ່ງແຕ່ບ່ອນອັນອ່າງເສີຍໆເນາະ. ອັນນີ້ທຸກຄົນເນາະ ຈະເປັນຈຸດໄປຂຶ້ນຖ້ຳເນາະ ຈຸດໄປຂຶ້ນຖ້ຳ ໜ້າຈະແມ່ນຈຸດນີ້ ໄປຂຶ້ນຖ້ຳໄປຊົມວິວ. ໂອ້ ນ້ຳໃສດີທຸກຄົນ. ມີປາເດ້ເນາະ ມີປາເດ້. ໂອ້ຍໆໆ. ໂທລະສັບເກືອບຕົກນ້ຳທຸກຄົນ ເມື່ອກີ້ນີ້ເນາະ. ອັນໃດນີ້ຄືຜຸແທ້. ມາຢູ່ບໍລິເວນນີ້ເຢັນດີທຸກຄົນ. ສະໜຸກດີທຸກຄົນ. ຄັກໆໆ ທຸກຄົນເນາະ ເປັນຕາມ່ວນເນາະ ເປັນຕາມ່ວນ. ກໍຈະມີອັນເນາະ ຖືວ່າຄົນລາວແດ່ ກໍມີຄົນລາວແດ່ ຄົນຕ່າງປະເທດແດ່ ຄົນຕ່າງປະເທດສ່ວນຫຼາຍເນາະ ຄົນຕ່າງປະເທດສ່ວນຫຼາຍເຈົ້າມາ. ຖ່າຍບໍ່ທັນທຸກຄົນເນາະ ໄວໂພດ. ເປັນ ປັນຕາມ່ວນທຸກຄົນເນາະ. ບ່າວດວງກະມື້ນີ້ມາເກັບພາບໃຫ້ທຸກຄົນເບິ່ງເສີຍໆ ກະຄືວ່າບໍ່ໄດ້ມາອາບມາລອຍນ້ຳເນາະ ເພາະວ່າບໍ່ໄດ້ຕຽມຊຸດຕຽມເຄື່ອງມາ. ສາວລາວທຸກຄົນ ສາວລາວກຳລັງຈະໂດດບັດນີ້. ວ່າມາເບິ່ງແລ້ວກໍຈົນບໍ່ຢາກເມືອເນາະ ຈົນບໍ່ຢາກກັບ ແຕ່ວ່າມີຂອງດີໃຫ້ເບິ່ງຫຼາຍ. ຮະ ເຢັນມັນກໍຊ້ຳ ມື້ແມ່ນຊ້ຳມື້ນ້ຳແມ່ນ. ແຕ່ວ່າອັນນີ້ກໍຈະເປັນຈຸດທີ່ນ້ຳອອກນະທຸກຄົນເນາະ ທີ່ນ້ຳອອກ. ໂອ້ ເຢັນບໍ່? ເຢັນບໍ່? ຮະ ເຢັນດີຫວາ? ເຢັນສ່ຳອັນຢູ່ບ້ານເຮົາຫວາ? ເຢັນເນາະ ແຕ່ບ້ານເພິ່ນວ່າເຢັນ ເຢັນດີ. ບາງເທື່ອກໍເຢັນກ່ອນ. ຊ່ວງນີ້ກໍເປັນຊ່ວງເດືອນ 3 ເນາະທຸກຄົນ ເດືອນ 3 ຫາເດືອນ 4 ກໍຖືວ່າມີອັນ ແມ່ນ ເບິ່ງອັນ ເບິ່ງປານີ້ ເອົາກ້ອງອັນລົງດຳປານີ້ໄດ້ບໍ່? ນ້ຳອອກນີ້ຫວາ? ປານ້ຳມອງ ປານ້ຳມອງເອແທ້. ວ່າຈະລອງເອົາກ້ອງອັນລົງດຳປາເບິ່ງ ເປັນຈັ່ງໃດ? ຊິດຳເຮັດໄດ້ບໍ່? ບໍ່ ເອົາກ້ອງຈະຈຸ່ມລົງນີ້ເນາະ ເບິ່ງ ດຽວເອົາກ້ອງ ກ້ອງນ້ອຍຫັ້ນ. ພໍດີທຸກຄົນເນາະ ກ້ອງອັນ ເປັນໂມງເບາະ ເປັນໂມງ ຖືວ່າເຂົາເຈົ້າໃສ່ແຂນຫັ້ນນະ ໂມງ ຕົກຢູ່ບໍລິເວນນັ້ນ. ແລ້ວບັດນີ້ກະວິຊາການເນາະ ກຳລັງຈະໄປດຳຫາຢູ່ທຸກຄົນ ເບິ່ງເນາະວ່າຈະໄດ້ຫຼືບໍ່. ຖືວ່ານານດຳແທ້. ອ້າວ ກໍຂໍຂອບໃຈເດີທຸກຄົນທີ່ມາຕິດຕາມຮັບຊົມແຕ່ຕົ້ນຈົນຈົບເນາະ ກໍຝາກກົດໄລ ກົດແຊ ກົດຕິດຕາມໃຫ້ປ້າຕອງແດ່ເນາະ. ຄລິບນີ້ກໍຂໍຈົບພຽງເທົ່ານີ້ເດີທຸກຄົນ ຂໍຂອບໃຈ.